ລູກ. ລູກເຈົ້າບໍ່? ເອີ ຜູ້ຍິງ. ໂດຍ ໂດຍ ເຂົາເຈົ້າຊື້ໂລໜຶ່ງເທົ່າໃດແມ່ເຖົ້າ? ໂລ 7000. ໂລ 7000 ກີບ. ໂອ້ ໂອ້ ສະແດງວ່າ ໂລ 700. 700 ບໍ່? ເອີ ໂອ້ຍ ພີ່ນ້ອງເອີຍ 700 ຄືວ່າ 7000. ຢູ່ໃສຜົວຂອງແມ່ເຖົ້າວ່າອາຍຸ 3 ປີ ຢູ່ໃສ? ລາວໄປໃສແຫຼະ? ນອນ. ນອນແລ້ວ. ເອີ ເມົາເຫຼົ້າ. ເມົາເຫຼົ້າ. ເອີ ເອົ້າ ອາຍຸ 3 ປີກິນເຫຼົ້າໄດ້ບໍ່ແມ່ເຖົ້າ? ເອົາ ສະບາຍດີ ມື້ນີ້ບ່າວທອງເພັດກະຊິມາທຳບຸນນຳກັນກັບທີມງານເຮົາທຸກຄົນ ໄປທຳບຸນກັບອ້າຍບຸນຕາເນາະ ນີ້. ສະບາຍດີທຸກຄົນ ສະບາຍດີເດີ. ສະບາຍດີເດີ ນີ້ກະມາແຈກເຄື່ອງ ຜູ້ໃຫຍ່ໃຈດີມອບໃຫ້ອ້າຍບຸນຕາ ທຳບຸນນຳກັນນີ້ ບ່າວເພັດ. ສະບາຍດີ ສະບາຍດີເດີ FC ສະບາຍດີ ບ່າວທອງເຝົ້າມັງກອງ. ໂດຍ ມື້ນີ້ເຮົາກະ ບ່າວບຸນຕາກະຊິເດີນທາງຜູ້ດຽວ ກະຊິແຈກເສື້ອຜ້າກະບໍ່ໄຫວ ກະເລີຍ ແມ່ນ ຊວນທີມງານໄປແຈກເສື້ອຜ້ານຳກັນ ພີ່ນ້ອງ. ມີເຄື່ອງອ້າຍໃຫຍ່ເພິ່ນຝາກມາແຕ່ເມືອງນອງຫຼາກຫຼາຍເລີຍທຸກຄົນ ເຂດຊົນນະບົດ ໂດຍ ຂອງບ້ານເຮົາກະໃກ້ຊິຮອດໜ້າໜາວ. ມື້ນີ້ເຮົາໄປສາມຄົນເນາະ ໂດຍ ກັບສາວສຸກ ຈັ່ງໃດກະຊິພາ FC ບ່າວທອງເຝົ້າມັງກອງກະໄປທຳບຸນນຳກັນ. ແມ່ນ. ນີ້ໄປກັບສາວສຸກຄືເກົ່າ. ແມ່ນ ສາວສຸກຄືເກົ່າ. ສະບາຍດີ FC ທຸກຄົນ ບ່າວເພັດເຝົ້າມັງກອງ ຊິມາໄປທຳບຸນນຳກັນເນາະ. ມື້ນີ້ເຮົາກະຊິພາທຸກຄົນໄປແຈກເສື້ອຜ້ານຳກັນເດີ ມາທຳບຸນນຳກັນເດີທຸກຄົນ ທີມງານເຮົາສາມຄົນມື້ນີ້. ເລາະໝູ່ບ້ານນີ້ກ່ອນ. ຕອນນີ້ບ່າວເພັດກະຊິມາແຈກ ເພາະວ່າຕອນບ່າວບຸນຕາມາ ບ່າວບຸນຕາກະ ກັບມາທີມງານ ບອກຊາວໝູ່ບ້ານແລ້ວ ກະ ໃຫ້ອ້າຍບຸນຕາເນາະ ລໍຖ້າຢູ່ເຮືອນ ມາແຈກໝູ່ບ້ານເຮົາ ນີ້ ເຄື່ອງຜູ້ໃຫຍ່ໃຈດີ ຝາກ ຫຼາຍຢູ່ເດ້. ໄປ ອັນນັ້ນກໍໄປນຳກັນ. ເອົາ ຊິເລາະໝູ່ບ້ານກ່ອນທຸກຄົນ ຊິໄດ້ພໍຫຼືບໍ່? ຈະບົງເຈົ້າເອງບໍ່ແມ່ເຖົ້າ? ອັນນີ້ ໂດຍ ບົງລູກ. ລູກເຈົ້າບໍ່? ເອີ ຜູ້ຍິງ. ໂດຍ ໂດຍ ເຂົາເຈົ້າຊື້ໂລໜຶ່ງເທົ່າໃດແມ່ເຖົ້າ? ໂລ 7000. ໂລ 7000 ກີບ. ໂອ້ ໂອ້ ສະແດງວ່າ ໂລ 700. 700 ບໍ່? ເອີ ໂອ້ຍ ພີ່ນ້ອງເອີຍ 700 ຄືວ່າ 7000. ຢູ່ໃສຜົວຂອງແມ່ເຖົ້າວ່າອາຍຸ 3 ປີ ຢູ່ໃສ? ລາວໄປໃສແຫຼະ? ນອນ. ນອນແລ້ວ. ເອີ ເມົາເຫຼົ້າ. ເມົາເຫຼົ້າ. ເອີ ເອົ້າ ອາຍຸ 3 ປີກິນເຫຼົ້າໄດ້ບໍ່ແມ່ເຖົ້າ? ກິນແລ້ວ ຢາກກິນເຫຼົ້າກິນ. ໂອ້ ໂດຍ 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 ອັນນີ້ເປັນເຮືອນເຈົ້ານະແມ່ເຖົ້າເນາະ ນີ້ເນາະ. ເອີ ໂອ້ຍ ເບິ່ງທຸກຄົນ ເຫັນແລ້ວກໍສົງສານແມ່ເຖົ້າຫຼາຍເດ້. ແມ່ເຖົ້າກະຫາເງິນຫາຄຳບໍ່ເປັນ ກໍເລີຍຮັບຈ້າງເຂົາເຈົ້າ ຢາກໄດ້ຟືນເນາະແມ່ເຖົ້າເນາະ. ເອີ ໂອ້ ເອົາ ເອົາ ມື້ນີ້ກະບໍ່ມີຫຍັງຫຼາຍເດ້ແມ່ເຖົ້າເດີ. ເຮົາກະມາຢ້ຽມມາຢາມທີມງານເຮົາສາມຄົນ ເຮົາກະຊິໃຫ້ແມ່ເຖົ້າເສື້ອຜ້າມືສອງນັ້ນລະ. ຢູ່ໃສຜົວ ຜົວຂອງແມ່ເຖົ້າ? ເອີ້ນລົງມາ ຊິໃຫ້ເສື້ອນີ້ນະ. ອາຊ່ວຍເອີຍ. ເອີ ອາຊ່ວຍເອີຍບໍ? ໂອ້ ພີ່ນ້ອງ ເພິ່ນເວົ້າວ່າຜົວຂອງເພິ່ນອາຍຸ 3 ປີເດ້ ແຕ່ດຽວນີ້ເພິ່ນກະຊິເອີ້ນຜົວເພິ່ນກ່ອນ ອາຊ່ວຍເອີຍ. ເອີ ອາຊ່ວຍເອີຍເນາະ. ອາຊ່ວຍເອີຍຄືຜົວເອີຍເດີ ພີ່ນ້ອງເອີຍ. ເອົ້າ ລົງແລ້ວບໍ? ລົງ. ຜົວຂອງເຈົ້າ 3 ປີນີ້ບໍ່ແມ່ເຖົ້າ? ເອີ ໂອ້ ເບິ່ງ ເບິ່ງ ເບິ່ງຜົວກ່ອນ 3 ປີ ປາ 3 ປີແລ້ວບໍ່ອາຍຸ? ສະບາຍດີເດີພໍ່ເຖົ້າ. ໂອ້ ເປັນຈັ່ງໃດ ບໍ່ສະບາຍບໍ? ອັນນີ້ຄືຜົວເພິ່ນ ແມ່ເພິ່ນເວົ້າວ່າ ຜົວຂອງຂ້ອຍ 3 ປີເດີລູກ ອາຍຸຂ້ອຍ 18 ປີ ຢູ່ນຳກັນ 20 ປີ. ເອົ້າ ຂ້ອຍລະຕົກໃຈເດີທຸກຄົນ. ເອົ້າ ຈະໄດ້ເຮົາກະ ຜົວຂອງເພິ່ນເດີທຸກຄົນເດີ. ແມ່ເຖົ້າ ອັນນີ້ເປັນເສື້ອ ນ້ອງຢາກໄດ້ບໍ່? ບໍ່ແມ່ນນ້ອງຢາກໄດ້ ແມ່ເຖົ້າຢາກໄດ້ບໍ່? ອັນນີ້ນະ ເສື້ອໃໝ່ເດ້ແມ່ເຖົ້າເອີຍ ເສື້ອງາມເດ້ ເສື້ອຜູ້ໃຫຍ່ໃຈດີຝາກມາແຕ່. ອັນນີ້ມັນໃຫຍ່ເນາະນີ້ເນາະ ນຸ່ງບໍ່ໄດ້ເນາະນີ້ເນາະ. ເອົາ ຊິເລືອກໃຫ້ແມ່ເຖົ້າກ່ອນເດີທຸກຄົນເດີ. ເຈົ້າຊິມັກອັນໃດແມ່ເຖົ້າ? ເຈົ້າເລືອກເອົາເພິ່ນໜຶ່ງ ຫຼືວ່າໜຶ່ງໂຕ. ເອີ ເລືອກເລີຍ. ອັນນີ້ຄືໃຫ້ພໍ່ນີ້ເນາະ. ເອົາບໍ່ ໃຫ້ພໍ່ໂຕນີ້ບໍ່? ເອົາບໍ່? ເອົາ ມາເອົາລະແມ່. ເອີ 3 ປີ ສາມາດໃຫ້ມັນໄປເລີຍ. ເອົາ ໃຫ້ພໍ່ກ່ອນ. ໄປຫາຜູ້ສາວນ້ອຍເນາະ. ຜົວ 3 ປີ ຜົວເຖົ້າກວ່າເມຍອີກເນາະ. ມັກໄປໄດ້ແມ່ເຖົ້າ. ເອົາ ພໍດີບໍ່ເຈົ້າ? ພໍດີ ພໍດີບໍ່? ງາມບໍ່? ໂດຍ. ໂອ້ ເພິ່ນວ່າງາມຫຼາຍເດີທຸກຄົນເດີ. ເອົາ ຊິໃຫ້ແມ່ເຖົ້າ ແລ້ວກະເພິ່ນມັກເສື້ອໂຕນີ້ ແມ່ເຖົ້າຈະມັກບໍ່? ມັກບໍ່? ໂອ້ ຍັງຄືຕິດຈະມອງມັນເລີຍ. ເອີ ຕິດຈະມອງເລີຍອັນນີ້. ຕິດຈະມອງເລີຍອັນນີ້. ເສື້ອຄັກແລ້ວ. ເອົາ ເອົາ ຂໍຂອບໃຈຜູ້ໃຫຍ່ໃຈດີກ່ອນແມ່ເຖົ້າ. ໂອ້ ຜູ້ໃຫຍ່ໃຈດີ ໃຈ ຂອບໃຈ ເນາະ ຂອບໃຈລູກເອີຍ. ຂໍຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ຈະໄດ້ບຸນກຸສົນຫຼາຍຕານີ້ຕາໜ້າ. ໂດຍ. ຫາເງິນເຕັມກະເປົາ ຫາເຂົ້າເຕັມກະທາ. ໂດຍ ໂດຍ. ໄປຕະຫຼອດປອດໄພເດີລູກເອີຍ. ສາທຸ. ເອົາ ອີ່ແມ່ເພິ່ນກະຂໍຂອບໃຈ ກະເວົ້າພາສາມົ້ງກອງແດ່ພີ່ນ້ອງ. ບ່າວຕາກະຂໍຂອບໃຈແທນ ຂໍຂອບໃຈຫຼາຍໆ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຈາກບ້ານໜອງເວໄລເຮົາ ອາຈານໂຊວຽດ ພີ່ນ້ອງເອີຍ. ມື້ນີ້ບ່າວຕາກະດີໃຈຫຼາຍ ແລ້ວກະທີມງານເຮົາສາມຄົນ ໄປສະພານບຸນ ແລ້ວກະທຳບຸນນຳກັນ ຊ່ວຍແຕ່ລະຄອບຄົວທີ່ຍາກຈົນ ໃກ້ຊິຮອດໜ້າໜາວ. ອີ່ແມ່ເພິ່ນດີໃຈເນາະແມ່ເຖົ້າເນາະ ດີໃຈເນາະ ຫາເງິນຫາຄຳກະບໍ່ເປັນ ແມ່ເພິ່ນກະຫາແຕ່ຢາງບອງມາຂາຍທຸກຄົນ ເຫັນແລ້ວກະສົງສານ. ບ່າວຕາກະຊິໃຫ້ອີກ ໃຫ້ແມ່ເຖົ້າອີກອັນໜຶ່ງ ເສື້ອຜ້າຄືເກົ່າ. ເອົາ ນຸ່ງເວລາໜາວເດີແມ່ເຖົ້າເດີ. ໂດຍ. ນີ້ ງາມຫຼາຍ ງາມຫຼາຍ. ເສື້ອໃໝ່ນີ້ແມ່ເຖົ້າ ບໍ່ແມ່ນເສື້ອເກົ່າເດ້ ເສື້ອໃໝ່ເດ້. ງາມບໍ່ໂຕນີ້ບໍ່? ງາມ. ອຸ່ນເນາະ. ເອົາ ໂດຍ ໂດຍ ເອົາ ບາຍບາຍ ບາຍບາຍ ບາຍບາຍຜູ້ໃຫຍ່ແດ່ ບາຍບາຍແດ່ ບາຍບາຍ. ບາຍບາຍລູກເອີຍ. ເອົາ ຕອນນີ້ເຮົາກະຊິມາແຈກເສື້ອຜ້າກ່ອນນະທຸກຄົນ ບໍ່ວ່າຊິເປັນນ້ອຍໃຫຍ່ກະຢ່າ ບໍ່ວ່າຊາວບ້ານ ບໍ່ວ່າປົກກະຕິພີ່ນ້ອງເລີຍ ເຂົາເຈົ້າຢາກໄດ້ ບາງຄົນກະໃຫ້ອີ່ພໍ່ອີ່ແມ່ ກະຄືນ້ອງໆກະ ບາງຄົນກະນຸ່ງບໍ່ໄດ້ກະໃຫ້ອ້າຍ ໃຫ້ເອື້ອຍ ໃຫ້ອີ່ພໍ່ພີ່ນ້ອງ ເລີຍເຮົາກະຊິມາແຈກແຕ່ລະຄົນ ແຕ່ລະຄົນນະທຸກຄົນ. ເອົາ ນອບກ່ອນແມ່ ເປັນບໍ່? ຂອບໃຈ ເປັນບໍ່? ເອີ ເອົາເຈົ້າ ເອີ. ຕອນນີ້ບ່າວເພັດກະຊິມາກັບທີມງານອ້າຍບຸນຕາ ເຮົາສອງສາມຄົນເນາະ ກັບສາວສຸກ ຊິມາແຈກທຳບຸນຜູ້ໃຫຍ່ໃຈດີທີ່ຝາກເສື້ອຜ້າກັນໜາວບ້ານເຮົາ. ເຈົ້າມີແມ່ບໍ່? ມີ ເອົາ ເອົາ ນອບກ່ອນ ນອບ ເອີ ເອົາ ໃຫ້ແມ່ເຈົ້າໄປຊ່ອນປາເດີ ສົ່ງນີ້ເດີ ເອີ ອາຍາ ກະໂປງ ເອົາ ແມ່ເຖົ້າ ເອົາໂຕນີ້ບໍ່ ແມ່ເຈົ້າ ເຈົ້າບໍ່? ເອົາບໍ່? ໂວ້ ພໍດີ ພໍດີ. ໂອ້ຍ ຂອບໃຈ. ໂດຍ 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 ເອົາ ນອບ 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 ເອົາ ເຈັບໆ ຄົນໃດກ່ອນເດີ ໄປຕາມກູໄປເດີ. ເອີ ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກບ້ານໜອງວິໄລ ອາຈານໂຊວຽດ ອາຈານໂຊວຽດ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ອາຍຸໝັ້ນຂວັນຍືນຕໍ່ໄປ ສາທຸ. ນີ້ພີ່ນ້ອງເອີຍ ສຸດຍອດ ສຸດຍອດເນາະ. ເຂົາເຈົ້າກໍເວົ້າບໍ່ຄ່ອຍເກັ່ງ ເໂອ້ຍ ເຮົາກໍຊິເລາະກ່ອນເດີທຸກຄົນ ເລາະຫາມາແຈກເສື້ອຜ້າເອງ. ເອົາ ແມ່ເຖົ້າ ກໍໄດ້ໄປເຮັດວຽກເດີແມ່ເຖົ້າເດີ. ໄດ້ ຂໍເຮັດວຽກ ລົງໄປເຮັດວຽກ. ເຮັດວຽກ ນາຍເຮັດວຽກນີ້ຕະຫຼອດເລີຍ. ນີ້ແມ່ນີ້ ອີກຄົນແບບນີ້ ຄົນນີ້ ເອົາ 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 ນາກີມີຊົງ ຈະເບິ່ງງາມບໍ່? ເພິ່ນເບິ່ງງາມເດ້ເນາະ ງາມຫຼາຍເດ້ ຖືກເລີຍ. ມື້ນີ້ເຮົາກະຫຼາຍໆຄົນທຸກຄົນ ເພາະວ່າບາງຄົນກໍມັກຊື້ນ້ອຍ ບາງຄົນກໍມັກຊື້ໃຫຍ່. ມານີ້ເອື້ອຍເຈົ້ານີ້ ຖືກກັບໂຕນີ້ເຈົ້າ. ເອົາ ງາມບໍ່? ງາມເນາະ. ງາມ. ເອົາ ອັນນີ້ມັນຖືກກັບເຈົ້ານີ້ ເຈົ້າໂຕໃຫຍ່ໆນີ້. ເອົາ ໂດຍ ໂດຍ ຂອບໃຈເຊັ່ນກັນ. ເຈົ້າມີແມ່ເຖົ້າບໍ່? ມີແຕ່ພໍ່ເຖົ້າ. ພໍ່ເຖົ້າ. ໂດຍ. ເຊື່ອພໍ່ເຖົ້າບໍ່ມີ. ເອົາ ທຸກຄົນ ເຮົາກະຊິມາເລາະຕໍ່ເດີທຸກຄົນ. ໂອ້ ຜູ້ ດົກຫຼາຍແທ້ເອື້ອຍເພິ່ນ. ເອົາ ເລາະທາງນີ້ກ່ອນ. ເອົາ ລູກເຈົ້າໝົດບໍ່? ໂອ້ ທຸກຄົນເອີຍ ເປັນລູກຝາແຝດ. ສາມຄົນບໍ່ ລູກເຈົ້າບໍ່? ສາມຄົນ ສາມຄົນ. ໂອ້ ເສຍດາຍບໍ່ມີເສື້ອເດັກນ້ອຍທຸກຄົນເອີຍ ມີແຕ່ເສື້ອຜູ້ໃຫຍ່. ເອົານີ້ເດີເອື້ອຍ. ໂດຍ ໂດຍ. ສັບໝາກສິບເລີຍ. ນາຍອອນນາຍະ ແປລະ ແປລະກິນ ນາຍອອນນາຍະເກ. ຂອບໃຈເດີ. ແປລະເຮືອງຈັ່ງໃດ ຈັ່ງໃດມາເຮືອງ. ເອົາ ໃຫ້ອີ່ພໍ່ເຈົ້ານຸ່ງອັນນີ້ນະ. ເອົາ ຖົງຢາງກໍໃຫ້ເຈົ້າເລີຍ ໃສ່ຖົງຢາງເລີຍນີ້ນະ. ພີ່ນ້ອງເອີຍ ເພາະວ່າຊາວໝູ່ບ້ານກະເຂົາເຈົ້າມາ ບາງຄົນກະບໍ່ມີເສື້ອຜ້າເດ້ທຸກຄົນ. ເຮົາກະມາທຳບຸນນຳກັນ ເພາະວ່າອີກເສື້ອຜ້ານີ້ ບ່າວຕາກະຢາກໄປຫາເສົາອາທິດ ແລ້ວກະເສົາອາທິດຫຍັງແດ່ພີ່ນ້ອງ ໄປແຈກໃຫ້ເຂົາເຈົ້າແດ່. ໂອ້ ຊາດໜ້າຖ້າມີກໍຈະໄດ້ເນາະ. ໂອ້ ເອົາ ບາຍບາຍ ບາຍບາຍ ໄປກັນເດີ ບາຍບາຍ ບາຍບາຍເດີເອື້ອຍເດີ ບາຍບາຍເດີ ບາຍບາຍ ບາຍບາຍ ບາຍ. ເອົາ ທຸກຄົນ ກໍຢູ່ນີ້ພໍ ຢູ່ເຮືອນຫຼືບໍ່ເດີທຸກຄົນ ຊິໄດ້ພໍ້ນ້ອງຫຼືບໍ່ ມື້ນີ້ກໍຊິຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກບ້ານໜອງວິໄລ ອາຈານສຸວຽນເຮົາເດີທຸກຄົນ. ຕອນນີ້ຫຼັງຈາກແຈກ ທຳບຸນທຳທານກັບທີມເຮົາສາມຄົນ ອ້າຍບຸນຕານ ແລະ ສາວສຸກ ແລ້ວກໍຊິໄປແຈກສາວນຽງ. ນີ້ຈະເປັນສາວນຽງທຸກຄົນ. ໂອ້ ຈະບໍ່ມີສົມບໍ່ນ້ອງ? ບໍ່ມີບໍ່? ບໍ່ມີ. ອັນນີ້ຄືແມ່ບໍ່? ໂອ້ ເຫັນແລ້ວກໍສົງສານນ້ອງຊາຍເພິ່ນ ພີ່ນ້ອງ. ເຮົາກໍຊິໃຫ້ນ້ອງຊາຍເພິ່ນກ່ອນ. ເອົາ ຈັບໃຫ້ນ້ອງຊາຍເພິ່ນກ່ອນທຸກຄົນ. ສົ່ງ ຊິພໍດີຫຼືບໍ່? ແຈກສົ່ງແຈກເສື້ອໃຫ້ນ້ອງຊາຍອານຽງ ແລ້ວກໍແມ່ ແລ້ວກໍສາວນຽງ ທຸກຄົນ. ພໍດີເນາະ. ທີມງານເຮົາໄປແຈກເສື້ອຜ້ານຳກັນເນາະມື້ນີ້. ແອວມີແຕ່ໃຫຍ່ເລີຍທຸກຄົນເດ້ ສົ່ງກະ ເອົາ ອັນນີ້ພໍດີ ໄປ ໄປ ສາວນຽງ ຂຶ້ນເຮືອນເຈົ້າ. ເອົາ ເຮົາກະຊິຂຶ້ນເຮືອນສາວນຽງກ່ອນເດີທຸກຄົນເດີ ເພາະວ່າເຮົາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີເດີທຸກຄົນ ເພາະວ່າເປັນຫ່ວງສາວນຽງ. ໄປຂຶ້ນເຮືອນສາວນຽງໄປແຈກເສື້ອຜ້າໜາວໆກັນໜາວທຸກຄົນ. ຕາມຄຳຂໍຈັດໃຫ້ຜູ້ໃຫຍ່ໃຈດີເນາະ ໄປກັບທີມງານເຮົາ ອ້າຍບຸນຕາ ແລະ ສາວສຸກມື້ນີ້. ແລ້ວບໍ່? ຕອນນີ້ມາເຮົາກະມາຢ້ຽມມາຢາມເຮືອນສາວນຽງແລ້ວທຸກຄົນເອີຍ. ຮອດມາເຮືອນນ້ອງເຫັນແລ້ວກໍສົງສານນ້ອງ. ນ້ອງເລີ່ມໜາວ ຜິງໄຟ ກໍເລີຍທັກທາຍນ້ອງເພື່ອສົງສານກ່ອນທຸກຄົນເອີຍ. ອັນນີ້ມີເສື້ອຈັກພໍດີຫຼືບໍ່ນ້ອງ? ດຽວເບິ່ງຕາກັບຮູ້ຄືກັນນະທຸກຄົນ. ສາວນຽງເຈົ້າ ຄັນບໍ່ມັກກໍຄືໃຫ້ ພີ່ນ້ອງເອີຍ ເພິ່ນກະ ອັນນີ້ຄືໃຫ້ແມ່ເຖົ້າ. ເອົ້າ ແມ່ເຖົ້າ ຕົວໃດເຈົ້າມັກນະ? ມັນບໍ່ມີແລ້ວໃດ. ຊິໄປປຶກສາຊອກແນ່. ບໍ່ໄດ້ເລີຍບໍ່ແມ່ແກ ລອງເກງຊະ. ເຈາະໃສ່ເລີຍ ສັດເອັນ ສັດໃສ່ເອັນນີ້. ອັນນີ້ຄືໃຫ້ນ້ອງເພິ່ນນະທຸກຄົນ. ເອົາ ເຍະເຈີຢູ່ ນາຍໄປຊອກໃນ ນາຍຢາປະໃນ. ເອົາ ທຸກຄົນ ຕອນນີ້ຫຼັງຈາກໄປທຳບຸນກັບທີມງານເຮົາສາມຄົນເນາະ ກັບສາວສຸກນີ້ ແລ້ວກະອ້າຍບຸນຕາເນາະ ທີມງານເຮົາ ຜູ້ໃຫຍ່ໃຈດີຝາກສົ່ງເສື້ອກັນໜາວໃຫ້ FC ເນາະ ແລ້ວກະ ກໍຈະຈົບປະມານນີ້ກ່ອນທຸກຄົນ. ຄລິບນີ້ກໍປະມານນີ້ແຫຼະ. ຢ່າລືມວ່າຝາກກົດໄລ ກົດແຊ ກົດຕິດຕາມຊ່ອງວ່າເພັດເນາະ. ເຈີກັນຄລິບໜ້າ. ຕອນຕໍ່ໄປທຸກຄົນ ບາຍບາຍ ເຈີກັນໃໝ່.